ພື່ອປະຕິບັດຕາມລະບຽບກົດໝາຍ ແລະ ກົນໄກການຮ່ວມມືວຽກງານຕຳຫຼວດລະຫວ່າງສອງປະເທດ, ໃນວັນທີ 17 ກໍລະກົດ ປີ 2026 ທີ່ດ່ານສາກົນຂົວມິດຕະພາບລາວ-ໄທ 1 ນະຄອນຫຼວງວຽງຈັນ-ໜອງຄາຍ, ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດ ໂດຍການປະສານສົມທົບກັບກົມຕຳຫຼວດພົວພັນຕ່າງປະເທດ, ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ມອບຜູ້ຖືກຫາຕອບແຊັດເວັບພະນັນອອນລາຍສັນຊາດໄທຈຳນວນ 20 ຄົນ, ຍິງແປດຄົນ ໃຫ້ທາງການໄທກັບໄປດຳເນີນຄະດີຕາມລະບຽບກົດໝາຍຢູ່ລາຊະອານາຈັກໄທ. ໂອກາດນີ້ ທັງສອງຝ່າຍໄດ້ເຊັນບົດບັນທຶກມອບຮັບຕົວຜູ້ຖືກຫາຈຳນວນດັ່ງກ່າວ, ເຊັນມອບຝ່າຍລາວແມ່ນພັນໂທ ຄຳໄພທູນ ໂລວັນຫງຽນ ຮອງຫົວໜ້າກົມຕຳຫຼວດເສດຖະກິດ ແລະ ເຊັນຮັບຝ່າຍໄທແມ່ນພັນໂທຕີ ຍາສາພັດ ລຸງສີບູມານາກູນ ຮອງຜູ້ບັງຄັບການກວດຄົນເຂົ້າອອກເມືອງ 4 ປະເທດໄທ. ມີຄະນະຮັບຜິດຊອບທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ຜູ້ຖືກຫາດັ່ງກ່າວ ຖືກເຈົ້າໜ້າທີ່ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດກັກຕົວໄດ້ໃນຂະນະທີ່ເຈົ້າໜ້າທີ່ສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂົ້າກວດຄົ້ນຊັ້ນ 18, 21 ແລະ ຊັ້ນ 22 ຂອງອາພາດເມັນວຽງຈັນເຊັນເຕີ ຕັ້ງຢູ່ບ້ານໜອງຈັນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ພົບເຫັນກຸ່ມແກ້ງໃຫ້ບໍລິການຕອບແຊັດເວັບພະນັນອອນລາຍ 24 ຄົນ. ໃນນີ້ມີຄົນໄທຈຳນວນ 20 ຄົນ, ຍິງແປດຄົນ ແລະ ຄົນລາວສີ່ຄົນ, ຍິງສາມຄົນ ແລະ ອຸປະກອນທີ່ນຳໃຊ້ເຂົ້າໃນການເຄື່ອນໄຫວກະທຳຜິດມີ ຄອມພິວເຕີຕັ້ງໂຕະຈຳນວນເຈັດຊຸດ, ຄອມພິວເຕີໂນ້ດບຸກເກົ້າເຄື່ອງ, ຈໍຄອມພິວເຕີຈຳນວນເກົ້າຈໍ, ໂທລະສັບມືຖືຈຳນວນ 42 ໜ່ວຍ, ເຊິ່ງການກະທຳຂອງພວກກ່ຽວແມ່ນຜິດຕໍ່ລະບຽບກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເປັນຕົ້ນແມ່ນຜິດຕໍ່ປະມວນກົດໝາຍອາຍາມາດຕາ 141 ໃນສະຖານການຫຼິ້ນພະນັນທີ່ຕ້ອງຫ້າມ.